ເປີດພາບມາຕອນນີ້ກະເປັນບັນຍາກາດຍາມກາງຄືນເດີພີ່ນ້ອງເອີຍ. ກະພໍດີວ່າມາຢູ່ບ້ານສົ້ງ ຕຳບົນບ້ານສົ້ງ ອຳເພີຄຳສະອີ ຈັງຫວັດມຸກດາຫານນີ້ແຫຼະເນາະ. ຍັງເຫັນຢູ່ບໍ່? ສະບາຍດີເດີພີ່ນ້ອງເດີ ກຳລັງລ້າງໜ້າແລ້ວພີ່ນ້ອງເອີຍ. ຕອນນີ້ກະງຽບແຮງພີ່ນ້ອງເນາະ. ເຮົາຊິໄປຕະຫຼາດພີ່ນ້ອງ ແຕ່ວ່າຈັກຊິໄປຕະຫຼາດຢູ່ໃສເນາະ ເຮົາກໍບໍ່ຮູ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະເປັນບັນຍາກາດຍາມກາງຄືນເດີພີ່ນ້ອງເອີຍ. ກະພໍດີວ່າມາຢູ່ບ້ານສົ້ງ ຕຳບົນບ້ານສົ້ງ ອຳເພີຄຳສະອີ ຈັງຫວັດມຸກດາຫານນີ້ແຫຼະເນາະ. ກະພໍດີວ່າເດີນທາງມາຕັ້ງແຕ່ມື້ວານນີ້ພຸ້ນແຫຼະເນາະ. ກະພໍດີວ່າເດີນທາງມາທາງບ້ານແມ່ຮັກເພິ່ນ ພໍດີວ່າເພິ່ນກຳລັງນີ້ແຫຼະ ຈະທຳບຸນ ກໍເລີຍໄດ້ມີໂອກາດເດີນທາງມານະ ສາມຄົນເນາະ ທັງບ່າວພາມີແດ່ ແລະກະທັງເອື້ອຍກຶ້ມເພິ່ນນຳເນາະ. ກໍພໍດີວ່າເດີນທາງກັນມາສາມຄົນ ເຊິ່ງແມ່ນວ່າຕອນນີ້ກະເປັນເວລາ 2 ໂມງກວ່າໆເນາະ. ກໍພໍດີວ່າຈະໄປຕະຫຼາດ ໄປຊື້ເຄື່ອງຊື້ຂອງນັ້ນແຫຼະ ເຊິ່ງມັນມືດເນາະ. ກຳລັງຈະໄປ ທາງບ່າວພາມີເພິ່ນນຳແດ່ເນາະ. ສະບາຍດີເດີ ສະບາຍດີ. ບໍ່ຄ່ອຍເຫັນປານໃດເດ້ ບໍ່ເຫັນບໍ່? ມັນກາງຄືນຫັ້ນນະ. ປິດປະຕູ ປິດປະຕູ. ໃຜຊິຂັບບາດນີ້? ປ້າ ຕອນນີ້ກະເນາະພີ່ນ້ອງ ກະຖືວ່າອັນງຽບແຮງ ເຫັນຢູ່ບໍ່? ສະບາຍດີເດີພີ່ນ້ອງເດີ ສະບາຍດີ ເນາະ. ກຳລັງລ້າງໜ້າແລ້ວພີ່ນ້ອງເອີຍ. ຕອນນີ້ກະງຽບແຮງພີ່ນ້ອງເນາະ. ເຮົາຊິໄປຕະຫຼາດພີ່ນ້ອງ ແຕ່ວ່າຈັກຊິໄປຕະຫຼາດຢູ່ໃສເນາະ ເຮົາກໍບໍ່ຮູ້ພີ່ນ້ອງເອີຍ. ເປັນເວລາ 2 ໂມງເຄິ່ງ 2 ໂມງກວ່າພີ່ນ້ອງ. ງຽບເນາະ ງຽບ ງຽບ ງຽບແຮງພີ່ນ້ອງເອີຍ. ກໍມີແຕ່ວ່າໄປເບິ່ງບັນຍາກາດ ແມ່ນ ຍາມກາງຄືນ ຕະຫຼາດພຸ້ນແຫຼະພີ່ນ້ອງ ເບິ່ງນຳກັນເນາະວ່າຊິເປັນແນວໃດຍາມກາງຄືນພີ່ນ້ອງເອີຍ. ຊິມີຄົນໄປບໍ່? ໂດຍ. ດຽວທາງບ່າວພາມີຂຶ້ນນຳແມ່ເພິ່ນກໍໄດ້. ໂດຍ ດຽວຂ້ອຍຂຶ້ນຢູ່ພີ້. ຕອນນີ້ເຮົາກຳລັງເດີນທາງໄປກັບທາງນ້າຫອຍເພິ່ນເນາະ. ນີ້ແຫຼະ ໄປເບິ່ງຕະຫຼາດ ເພາະມື້ວານນີ້ເພິ່ນກໍມາຂາຍກິນ ເລີຍວ່າຖ້າບັນຍາກາດກາງຄືນ ຢູ່ບ້ານສົ້ງ ຕຳບົນບ້ານສົ້ງ ອຳເພີຄຳສະອີເນາະ ຈັງຫວັດມຸກດາຫານນັ້ນນະ. ນີ້ແຫຼະ ຈັງຫວັດມຸກດາຫານ. ແຕ່ກໍໄປແຕ່ມັນມີລົດໄຟຕາມທາງ. ອັນນີ້ກໍຈະເປັນ ປຕທ. ໄປໄທຜ່ານເສັ້ນທາງເສັ້ນນີ້ບໍ່? ໄປໄທຜ່ານບໍ່ເສັ້ນທາງເສັ້ນນີ້? ລົງໄປເນາະ ຮອດແລ້ວຕິດ່ານນີ້ ຫຼືຍັງບໍ່ຮອດ? ທາງໜ້າບໍ່? ດ່ານຄຳສະອີຫັ້ນນະ. ນອນບໍ່ຄ່ອຍຫຼັບປານໃດ ບໍ່ລຶກສະຖານທີ່ບໍ່? ຮະ? ປ່ຽນ ປ່ຽນໃສ່ຊຸດ ມື້ແລກມັນບໍ່ຄ່ອຍຫຼັບປານໃດ ມື້ສອງນີ້ຫຼັບຄັກເລີຍ. ຢູ່ໃສຄືກັນ ດຽວໄປເບິ່ງຕະຫຼາດຍາມກາງຄືນ. ຕອນນີ້ກໍມາຮອດຕະຫຼາດເປັນທີ່ຮຽບຮ້ອຍເນາະ ຜູ້ຄົນກໍຖືວ່າເລີ່ມຕື່ນແລ້ວ ເວລາ 2 ໂມງກວ່າໆນີ້ນະ. ໂອ້ ທາງບ່າວພາມີກັບແມ່ເພິ່ນກໍມາແລ້ວ. ດຽວໄປເລາະຊື້ຂອງ ດຽວໄປຍ່າງຕະຫຼາດກ່ອນ ຍ່າງຄັ້ງແລກເດ້ນີ້. ແຕ່ເພິ່ນກະຖືວ່າ ຄ້າຂາຍແຕ່ເຊົ້າຂະໜາດ. ນີ້ເດ້ ເພິ່ນກໍເລີ່ມມາຂາຍແລ້ວເນາະ ແຕ່ວ່າຍັງບໍ່ທັນຫຼາຍ. ໜ້າຈະມາເຊົ້າພຸ້ນບໍ່ ໃກ້ຊິຮອດ 3 ໂມງແລ້ວໃດ໋. ນີ້ເດ້ ຕະຫຼາດຝັ່ງໄທ ເດີນຕະຫຼາດຝັ່ງໄທຍາມກາງຄືນ. ອັນນີ້ຈະເປັນນ້ຳຫວານ. ກະຈຽບ ຫວາຍເດ້ ເອົາຫວາຍໄປແກງໄໝ? ມາມື້ໃດ? ມາໄດ້ສອງມື້. ຫວາຍເນາະ. ຖືວ່າຍັງຍ່າງເລາະຊື້ຂອງຢູ່ກັບທາງບ່າວພາມີເພິ່ນເນາະ. ຍັງບໍ່ທັນໄດ້ຄົບເບິດທຸກຢ່າງຫັ້ນນະ ກໍບໍ່ຮູ້ວ່າໄດ້ອີ່ຫຍັງແດ່. ທາງທ່ຽວ ໝາກເຂັງ. ເລີ່ມສຸກແລ້ວໝາກເຂັງເນາະ ເລີ່ມສຸກເລີຍ. ແຕ່ອັນນັ້ນມາເພາະນີ້ມັນສຸກແລ້ວເນາະ ສຸກແລ້ວ. ໂອ້ ນ້ຳຢານາງເພິ່ນກໍມີຂາຍ ນ້ຳຢານາງນະ. ຫົວໝາກພ້າວເດ້ ເດ້ ຫົວໝາກພ້າວ ສ່ຽວແມ່ ຫົວໝາກພ້າວຫັ້ນເດ້. ແກງກິນແຊບຢູ່ເດ້ ຫົວໝາກພ້າວ ຫົວໝາກພ້າວຫັ້ນ. ອັນນີ້ຖົງຂາວໆນະ. ເຂົາໄປຊິແກງ ເພາະວ່າເມນູ ຂະໜົມປັງໃສ່ໃບເຕີຍ ເຈົ້າທີ່ເຮົາເອົານົມຊັ້ນ ເອົາບໍ່ລະ? ນົມຊັ້ນນະ ເອົາແລ້ວກໍຍັງນົມປັງ ເອົາແລ້ວນົມແລ້ວ ນົມປັງກໍຍັງໄດ້. ຖືວ່າເພິ່ນກຳລັງເລີ່ມມາ. ຄືວ່າຕອນນີ້ກຳລັງຊື້ຂອງ. ເອົາບໍ່ໄດ້ເລີຍ ຄູ່ຄູນ 10 ອັນນີ້ 10 ໄຂ່ອັນທີ່ມັນເປັນມັດໆ ອັນນີ້ ເອົາຢ່າງອື່ນເດ້ ຍົກມັດ. ເອົາ ຄືວ່າຕອນນີ້ກຳລັງກັບ ກຳລັງກັບ ພີ່ນ້ອງ ບັນຍາກາດ 3 ໂມງ ບັນຍາກາດ 3 ໂມງກາງຄືນເນາະ 3 ໂມງກວ່າແລ້ວ. ບ້ານມີດອກໄຟ ໄຟທີ່ມັນສະດວກສະບາຍນະ. ຖືວ່າຕອນນີ້ກໍກັບມາຮອດເຮືອນຮອດຊານເປັນທີ່ຮຽບຮ້ອຍ ຫຼັງຈາກທີ່ໄປຊື້ຂອງເນາະ ຍາມເດິກໆ ຄັນແມ່ນວ່າບ້ານເຮົາກໍໄດ້ ກໍມີແຕ່ວ່າມື້ອື່ນເຊົ້າກໍນີ້ແຫຼະ ທາງເພິ່ນກໍນີ້ແຫຼະ ຈະຫງາຍພາເຂົ້າເນາະ ແຕ່ບ້ານບ່າວແອນເອີ້ນວ່າສັງຄະທານພາເຂົ້ານັ້ນແຫຼະພີ່ນ້ອງເອີຍ. ກໍມີຄູບານີ້ແຫຼະ ກໍມີຜົນລະໝາກລາກໄມ້ເນາະ ຜົນລະໄມ້ທີ່ຈະຫງາຍພາເຂົ້າມື້ອື່ນນັ້ນແຫຼະ. ແນວລະເກົ້າຢ່າງບໍ່? ໜ້າຊິແມ່ນແນວລະເກົ້າ ຫຼືວ່າຈັ່ງໃດນີ້ແຫຼະ ນີ້ແຫຼະ. ດຽວຫຼັງຈາກທີ່ກັບມາກໍຈະນອນຕໍ່ໄດ້ບາດນີ້ພີ່ນ້ອງເອີຍ ເພາະວ່າບໍ່ລຶກສະຖານທີ່ຫັ້ນນະ ກໍເລີຍວ່ານອນບໍ່ຄ່ອຍຫຼັບປານໃດ. ຖືວ່າເປີດພາບມາອີກຕອນນີ້ກໍຖືວ່າສອດແຈ້ງເປັນທີ່ຮຽບຮ້ອຍເນາະ. ຫອຍນີ້ແຕ່ກ່ອນກໍເຫັນແຕ່ຢູ່ຝັ່ງໄທ ແລະ ປັດຈຸບັນນີ້ຢູ່ບ້ານກໍຖືວ່າຫຼາຍ. ປັດຈຸບັນນີ້ໜ້າຈະມີຄົນເອົາໄປປ່ອຍບໍ່? ຫຼາຍເດ້ ຫຼາຍໆ ຂຶ້ນຮອດເຮືອນ. ແມ່ເກັບທຸກປີ ແຕ່ວ່າມັນມາກັບທໍ່ລະບາຍ ເຮົາກໍເກັບ. ຕອນນີ້ແມ່ເພິ່ນກຳລັງຊິໄຫວ້ນີ້ແຫຼະ ໄຫວ້ເຈົ້າປູ່ພະຍານາກນະ. ນີ້ແຫຼະ ດຽວຖ່າຍບັນຍາກາດໃຫ້ເບິ່ງກ່ອນ. ບັນຍາກາດກໍຄ້າຍໆຢູ່ບ້ານນີ້ແຫຼະ ບໍ່ໄດ້ແຕກຕ່າງອີ່ຫຍັງຫັ້ນນະ. ຂໍໂຊກຂໍເຮງນຳເພິ່ນກ່ອນມື້ນີ້ ບາງທີຖືກລອດຕະລີ. ດຽວໄປເບິ່ງບ່ອນເພິ່ນເຮັດຢູ່ເຮັດກິນ ແຕ່ວ່າເພິ່ນກໍເຮັດຢູ່ເຮັດກິນຄືບ້ານເຮົານີ້ແຫຼະພີ່ນ້ອງເອີຍ. ອັນນີ້ຈະເປັນບໍລິເວນເຮືອນທາງແມ່ເພິ່ນເນາະ. ຖືວ່າຕົ້ນໄມ້ໃບຫຍ້າເພິ່ນກໍຄ່ອນຂ້າງຈະຫຼາຍ. ດຽວໃຫ້ເບິ່ງບັນຍາກາດຊ່ວງຍາມເຊົ້າໆເນາະ. ບັນຍາກາດຍາມເຊົ້ານີ້ແຫຼະ ບັນຍາກາດຢູ່ບ້ານ ບ້ານສົງ ບ້ານສົງ ບ້ານສົງເນາະ. ມັນກະຄ້າຍໆບ້ານເຮົານີ້ແຫຼະ. ບ່ອນນີ້ກະຈະເປັນເຮືອນທີ່ຈະເຮັດບຸນເນາະ. ເພິ່ນເຮັດຢູ່ເຮັດກິນກໍຄ້າຍໆບ້ານເຮົານີ້ແຫຼະ. ວ່າງແລ້ວບັດນີ້ນະ. ຍັງອັນນັ້ນຢູ່ ທ້ອງຍັງອັນນັ້ນຢູ່ ຍັງຕຶງຢູ່. ຊີມແລ້ວ. ໝາກກໍ ອັນນີ້ກໍໄດ້ ເພິ່ນກໍເອີ້ນໝາກກໍຄືກັນບໍ່ ຢູ່ພີ້ກໍໄດ້ ເອີ້ນໝາກກໍຄືກັນເນາະ. ຄືກັນ ແຕ່ບໍ່ຄືກັນບາງຢ່າງ. ບາງຢ່າງກໍເອີ້ນຄ້າຍໆກັນເນາະ. ຢູ່ໃນເກົາລັດ ເກົາລັດ ອັນນັ້ນ ອັນນັ້ນ ບ້ານເຮົາ. ໃຊ້ພາສາຄືກັນເນາະ ເຕີມພະລັງ. ກິນເຂົ້າໜຽວຄືກັນ ເພິ່ນກໍໄດ້. ນີ້ແຫຼະ ດຽວຖ້າທາງຄູບາເພິ່ນມາທຳພິທີກໍປະມານສັກ 9 ໂມງເນາະ. ຫຼັງຈາກທີ່ແລ້ວເສັດສິ້ນອີ່ຫຍັງຕ່າງໆ ກໍພຸ້ນແຫຼະ ໄດ້ກັບເນາະ. ນີ້ແຫຼະ ມາກັນສາມຄົນ ມື້ນີ້ກໍໄດ້ ມີບ່າວພາມີ ມີທັງເອື້ອຍກຶມເພິ່ນແດ່ ຄືເອື້ອຍກຶມລາວກໍເອົາລົດລາວມາເອງເດ້ພີ່ນ້ອງເອີຍ ເດ້ ລົດເອື້ອຍກຶມເດ້ ຂີ່ລົດເອື້ອຍກຶມມາສາມຄົນ ບໍລິເວນເຮືອນທາງແມ່ລາວກໍຈະມີຕົ້ນໄມ້ອີ່ຫຍັງຕ່າງໆ ໂອ້ ອັນໜ້າຈະເປັນໝາກມ່ວງແອັບເປິ້ນບໍ່ ຫຼື ຂຽວສະເຫວີຍເນາະ. ເອົາ ພີ່ນ້ອງເອີຍ ບໍ່ມີຫຍັງຫຼາຍ ສຳລັບຄລິບນີ້ກໍໄດ້ມີແຕ່ວ່າອັບເດດໃຫ້ເບິ່ງເລັກໆນ້ອຍໆ. ເມື່ອຄືນນີ້ກໍໄປຕະຫຼາດເນາະ. ເອົາ ປະມານນີ້ເດີພີ່ນ້ອງເອີຍ ກະຊັ້ນກະຂໍຕົວຈົບຄລິບກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.